ໄປເລີຍ. ທ່ອນໃຫຍ່ໆເລີຍ. ໄຂ່ຂອງເຮົາລົງເລີຍ. ກາບສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງມຸກດາ. ສຳລັບມື້ນີ້ນ້ອງມຸກດາກໍພາບ່າວຍືງເຂົ້າໄປຫາເອົາໄມ້ແປກ ທີ່ເຮົາຈະມາດັງໄຟພາຍໃນບ້ານໃນເຮືອນ. ຢາກຝາກໃຫ້ FC ທຸກໆຄົນເນາະ, ຢາກໃຫ້ຕິດຕາມຊ່ອງຂອງນ້ອງມຸກດາ, ຢາກໃຫ້ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງມຸກດາໄດ້ເຮັດຄລິບຕໍ່ໆໄປ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບຄລິບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກໍກຳລັງຍ່າງໄປຫາໄມ້ແປກແຖວພຸ້ນ, ເຮົາຈະຍ່າງໄປເລີຍ. ນີ້ເຮົາມາຮອດແລ້ວ ຕົ້ນໄມ້ແປກຢູ່ພຸ້ນ. ຕອນນີ້ກະຮອດບ່ອນກົກໄມ້ແປກແລ້ວນີ້, ໄມ້ແປກທີ່ເຮົາຈະເອົາກະນີ້ແຫຼະ. ບໍ່ຮູ້ວ່າຊິເອົາໄດ້ຫຼືບໍ່ນີ້, ມັນເຫວນີ້, ຢ້ານເອົາບໍ່ໄດ້ຈັກໜ້ອຍ. ອັນນີ້ເຮົາຈະຂຸດບ່ອນທີ່ເຮົາຈະຢືນ. ມັນເຫວທາງລຸ່ມຫັ້ນ. ຕອນນີ້ກະບ່າວຍືງກະເລີ່ມຕັດ, ຈັກຊິເອົາໄດ້ຫຼືບໍ່ ເພາະວ່າມັນຍາກນີ້. ນີ້ ໄມ້ແປກງາມໆເລີຍ. ນີ້ ບ່າວຍືງຈະຕັດສອງທ່ອນເລີຍ, ເພາະວ່າຖ້າເຮົາຕັດຍາວໆນີ້ ເຮົາຜ່າຍາກ, ຖ້າເຮົາຕັດສັ້ນໆນີ້ ເຮົາຈະຜ່າງ່າຍໆ. ອັນນີ້ເຮົາຈະປ່ຽນໃຫ້ນ້ອງມຸກດາອີກມາຕັດ, ປ່ຽນກັນຕັດພີ່ນ້ອງເນາະ. ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ, ພີ່ນ້ອງເບິ່ງໃນຄວາມສູງນີ້ ເຫວລົງລຸ່ມເລີຍນະ. ແຕ່ວ່າໄມ້ແປກອັນນີ້ງາມ, ນ້ຳມັນຫຼາຍ, ຢາງຫຼາຍ, ບໍ່ແມ່ນນ້ຳມັນ, ຢາງມັນຫຼາຍ. ເວລາເຮົາເອົາໄປດັງຟືນດັງໄຟນີ້ ມັນຈະຕິດໄດ້ງ່າຍພີ່ນ້ອງເນາະ. ຕອນນີ້ກະບ່າວຍືງເລີ່ມຜ່າເລີຍ, ຈັກຊິໄດ້ຫຼືບໍ່. ເດ້ພີ່ນ້ອງ, ເຮົາຕ້ອງຕັດທ່ອນສັ້ນໆເລີຍແບບນີ້ນີ້, ຜ່າງ່າຍໜ້ອຍໜຶ່ງພີ່ນ້ອງ. ກະໃຊ້ໄດ້ຢູ່ ໄມ້ແປກອັນນີ້, ຢາງຫຼາຍແຫຼະສ່ຳນີ້. ຕົວນີ້ກໍຄະແນງາມແຫຼະ. ນີ້ ທ່ອນໃຫຍ່ໆເລີຍ. ຕອນນີ້ກະທ່ອນໜຶ່ງໃກ້ຈະສຳເລັດ ຍັງອີກທ່ອນເບື້ອງລຸ່ມອີກ. ຕອນນີ້ກະຜ່ານຫຼາຍຊົ່ວໂມງແລ້ວ ຈົນກວ່າເຮົາຊິໄດ້ໄມ້ແຕກນີ້. ນີ້ ບ່າວເຍືອງກຳລັງຕັດຢູ່. ໂຕນີ້ນີ້ງາມພີ່ນ້ອງ. ນີ້ ທ່ອນໂຕງາມໆເລີຍ. ກ້ອນໃຫຍ່ໆເລີຍ. ນີ້ເຮົາຊິຍຸລົງເລີຍເນາະ. ຍຸເຈົ້າ ຈອກໄດ້ ໄດ້ ເດີ ມັນກໍເລືອກ. ເຮົາຈະກິ້ງລົງທາງເລີຍເນາະ ທ່ອນໂຕນີ້ນະ. ໂຕເຮົາຜ່ານີ້ກໍຍັດໃສ່ກະພາຈັກໜ້ອຍ. ມາຈັກ. ຕອນນີ້ກະສຳເລັດແລ້ວ ເຮົາຜ່ານີ້ ມີແຕ່ເຮົາຈະກຽມຍັດເລີຍ. ເຕັມກະພາແລ້ວບາດນີ້ ເຫຼືອໂຕນັ້ນເອົາໄວ້ຢູ່ແຄມທາງຈັກໜ້ອຍ ລົງເອົາໄວ້ຢູ່ແຄມທາງ. ຕອນນີ້ເຮົາກະແບກເອົາລົງໂຕນີ້ກ່ອນ ແລ້ວຈຶ່ງມາຂົນໂຕນີ້ອີກເນາະ ເອົາໄປໄວ້ຢູ່ທາງ. ຕອນນີ້ເຮົາກະຍັດຕໍ່ອີກ ເພາະວ່າເຮົາຂົນແຕ່ພຸ້ນກະລຽບຮ້ອຍ. ໂຕນີ້ເຮົາຍັດເອົາເມືອບ້ານເລີຍ. ສ່ວນໂຕເປັນທ່ອນນີ້ແຫຼະ ເອົາໄວ້ຢູ່ນີ້ນະ ໂຕເຮົາກິ້ງລົງຫວ່າງກີ້ນີ້. ແຕ່ເຮົາຍັດເຕັມກະພາເນາະ ລ້ວກະຍ່າງກັບບ້ານ. ຕຽມກັບຫາແລ້ວ. ເບິ່ງໜຶ່ງນີ້ເຮົາປະ ເຮົາເອົາເມືອບໍ່ເບິດ ກັບຫາມີແຕ່ອັນດຽວ. ເຮົາຈະກອງໄວ້ບ່ອນນີ້ ເພາະວ່າເຮົາຈະປະເລີຍຢູ່ນີ້. ບັດມີເວລານີ້ເຮົາຈະມາເອົາອີກ. ຕອນເຊົ້ານີ້ຄິດວ່າຖືຖົງອັນນີ້ ເຮົາຊິເອົາໄມ້ແປກນີ້ແລ້ວ ເຮົາຊິກັບສວນຢູ່ໄຮ່ເກົ່າ ແຕ່ວ່າຕອນນີ້ນີ້ບໍ່ທັນແລ້ວ. ຕອນນີ້ກະ 12 ໂມງແລ້ວ ກໍເລີຍຕັດສິນໃຈບໍ່ກັບໄປສວນຫັ້ນນະ. ຕອນເຊົ້າຄິດວ່າທັນນີ້ຊິໄປເກັບພືດຜັກຢູ່ສວນໄຮ່ເກົ່າຫັ້ນ ແຕ່ວ່າຕອນນີ້ກໍບໍ່ທັນ ກໍເລີຍເຮົາບໍ່ໄດ້ຖືກະພາສອງອັນແຕ່ເຊົ້າ ຖືແຕ່ອັນດຽວ ຄິດວ່າຊິເຂົ້າສວນ. ຕອນນີ້ເຮົາກະຈະກັບບ້ານເລີຍ ກັບມາເຮັດກິນເຮັດຢາກຢູ່ບ້ານ. ຕອນນີ້ເຮົາກະມາຮອດບ້ານແລ້ວ. ເຮົາຈະມາປະໄມ້ແປກ ເຮົາຈະເທເລີຍໄມ້ແປກຂອງເຮົາ ເຮົາຈະເອົາອອກຈາກກະພາ. ຖືວ່າສຳເລັດການເອົາໄມ້ແປກນີ້. ຕອນນີ້ເຮົາເອົານ້ຳໃສ່ໝໍ້ເລີຍ ແລ້ວເອົາມາຄ້າງ. ເຮົາຈະເອົາໝໍ້ນ້ຳ ເຮົາເອົາມາຄ້າງ ເພື່ອໃຫ້ນ້ຳມັນຟອດ ຈັກໜ້ອຍຈຶ່ງໃສ່ຜັກ ຈຶ່ງໃສ່ປາດຸກ. ຕອນນີ້ບ່າວຍືງກະເອົາຂີ້ເຖົາໃສ່ປາດຸກ ເພື່ອເອົາອອກເມືອກ. ເຮົາຈະເອົາໝາກພິກ ແລ້ວກະທຽມ ເຮົາຈະມາຕຳເລີຍ. ຕອນນີ້ບ່າວຍືງກຳລັງຫັ່ນເນື້ອປາດຸກ. ຊອຍຫອມແດງ. ເຮົາຈະທຸບຫົວສີໄຄ. ອັນນີ້ເຮົາຕັກໝາກພິກ ຜັກທຽມທີ່ເຮົາຕຳ. ນ້ຳກະຟອດແລ້ວ. ບັດນີ້ເຮົາຈະໃສ່ເຄື່ອງປຸງທີ່ເຮົາຕຽມໄວ້. ໃສ່ໝາກພິກ ຜັກທຽມທີ່ເຮົາຕຳແລ້ວ ແລ້ວກະໃສ່ເກືອ ໃສ່ຜົງນົວ ແລ້ວກະໃສ່ຫອມແດງ ຂີງ. ໃສ່ຫົວສີໄຄ ສຸດທ້າຍເຮົາຈະໃສ່ປາແດກ ເພີ່ມຄວາມເຂັ້ມຂຸ້ນ. ຮົາຈະເອົາປາດຸກຂອງເຮົາລົງເລີຍ. ເຮົາຊິໃສ່ຍອດບັກອຶ. ບາດນີ້ເຮົາຈະໃສ່ຍອດບັກອຶເລີຍເນາະ. ຕອນນີ້ກະສຸກລຽບຮ້ອຍແລ້ວ ແກງປາດຸກພີ່ນ້ອງເນາະ ໃສ່ຍອດໝາກອຶພີ່ນ້ອງເນາະ. ບາດນີ້ເຮົາຊິຕັກໃສ່ຖ້ວຍເລີຍເນາະ. ສ່ວນນ້ອງມຸກດານີ້ແມ່ນລົງປ້ອນນົມໃຫ້ນ້ອງແພງ. ພໍດີເຕັມຖ້ວຍເລີຍພີ່ນ້ອງເນາະ. ພໍລະ ເຕັມຖ້ວຍລະ. ແກງປາດຸກໃສ່ຍອດໝາກອຶເນາະ. ຕອນນີ້ເຮົາຈັດພາເຂົ້າກະລຽບຮ້ອຍ. ອັນນີ້ກະຄືແກງປາດຸກໃສ່ຍອດໝາກອຶ ແລ້ວກະມີແຈ່ວ. ອາຫານຂອງເຮົາກະເບິດສ່ຳນີ້ແຫຼະ ບໍ່ມີຜັກອື່ນ. ຕອນນີ້ເຮົາຈັດພາເຂົ້າກະລຽບຮ້ອຍ ມີແຕ່ເຮົາຈະລົງມືກິນເຂົ້າເລີຍ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ກິນ ກິນ ນ້ອງພອຍ. ສົດນ້ຳ ເອົາເຂົ້າ.